ນ້ອງເວົ້າຫັ້ນແຫຼະ ອັນນີ້ມັນກະບໍ່ສົມຄວນເວົ້າເນາະ. ຂ້ອຍຊິຂໍເວົ້າອີກຢູ່ປະເດັນນີ້ກໍໄດ້ນ້ອງແຕ ເລື່ອງບ່າວໂອຍ ອ້າຍເຈົ້ານີ້ກໍໃນເມື່ອປະຫວັດລາວກໍບໍ່ດີຢູ່ແລ້ວ ທັງໆທີ່ເຮືອນຫຼັງນີ້ເຮົາກໍສ້າງຍັງບໍ່ແລ້ວເນາະ ເຮົາກໍບໍ່ຢາກໃຫ້ລາວມາວົນປານໃດ ບໍ່ຢາກໃຫ້ມັນມີດຣາມາເກີດຂຶ້ນຫັ້ນນະ ຄັນລາວມາແລ້ວມັນຊິເປັນການແນວນັ້ນແນວນີ້ ແລ້ວມັນຊິດຣາມາຂຶ້ນ. ແມ່ນຫັ້ນແຫຼະ ມາລະມາ ແຕ່ລະເທື່ອຍ່າງມາຖາມຫາກິນເຂົ້າໂລດ ບໍ່ຕິລາວ ລາວຫິວ ລາວບໍ່ມີບ່ອນກິນ. ແມ່ນ ແຕ່ວ່າເຮົາເວົ້າຊ່ຳນັ້ນ ບັດຊິຜິດ ແບບໜຶ່ງອີກ ຜິດບໍ່ຊະ ຜິດ ໃນເມື່ອເວົ້າຄວາມຈິງກໍຜິດບໍ່ຊະ? ມີແຕ່ແນວຜິດນະ. ຮະ? ນ້ອງແຕ ມີຫຍັງຊິເວົ້ານີ້ ນ້ອງແຕ? ຮະ? ມີຫຍັງຊິເວົ້າເຈົ້າບາດນີ້? ນ້ອງກະຊິເວົ້າ ຝາກເວົ້າຮອດລາວແຫຼະ ລາວເວົ້າວ່າ ລາວແບບລາວເວົ້າກະ ອັນນີ້ບໍ່ແມ່ນວ່ານ້ອງເວົ້າເນາະ ລາວກໍເວົ້າຫຼາຍສິ່ງຫຼາຍແນວ ເວົ້າກັບເຈົ້າ ເວົ້າກັບນ້ອງເຈົ້າ ລາວແບບລາວເວົ້າວ່າ ຫ້າມໄປສົນ ຫ້າມໄປວົນນຳເຂົາຫຼາຍເດີ ເອົ້າ ບໍ່ໃຫ້ສົນບໍ່ໃຫ້ວົນຈັ່ງໃດ ເພາະວ່າພວກເພິ່ນກະເຮັດເຮືອນໃຫ້ເຮົາ ວ່າແນວນີ້ ແລ້ວເພິ່ນກໍເລີຍວ່າ ກະຕາມແຕ່ມຶງ ມຶງບໍ່ຟັງກູກະເລື່ອງຂອງມຶງວ່າ ເອົ້າ ລາວບອກບໍ່ໃຫ້ ທາງນ້ອງຟັງ ລາວບອກນະ ບໍ່ໃຫ້ເຈົ້າສົນວົນນຳໄດ໋ຂ້ອຍ. ແມ່ນ. ເອື້ອຍມົດນະບໍ່? ແມ່ນ ອັນນີ້ບໍ່ແມ່ນວ່ານ້ອງເວົ້າເພິ່ນດອກ ມັນແມ່ນຄວາມຈິງ ເພິ່ນໂທບອກມາ ໂທມື້ນັ້ນ ໂທມາແຫຼະ ນ້ອງ ແລ້ວນ້ອງເວົ້ານຳດີໆ ນ້ອງເວົ້າວ່າໂທມາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂດຍ ພີ່ນ້ອງ ກໍຄືມື້ກີ້ນີ້ນ້ອງແຕໂທມາ ເຮົາມາເປີດຄລິບນຳຫຼັງເນາະ ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງ FC ເບິດສຸຜູ້ສຸຄົນ ພີ່ນ້ອງເອີຍ ເບິດສຸໝ່ອງສຸບ່ອນ. ເປີດພາບຂຶ້ນມື້ນີ້ກໍບໍ່ບົດ ມີເລື່ອງຊິເວົ້າແດ່ໜ້ອຍໜຶ່ງ ພີ່ນ້ອງເອີຍ ກໍຄືຝາກເຖິງເອື້ອຍມົດເລີຍຄລິບນີ້ເນາະ. ເພາະວ່າເຮົາກັບເອື້ອຍມົດນະ ກໍບໍ່ໄດ້ມີແຄທີ່ຕ້ອງຜິດບາດໝາງຫຍັງກັນຫັ້ນນະເນາະ ເພາະວ່າເຮົາກໍຢາກໃຫ້ລາວສະຫງົບສະຕິອາລົມກ່ອນຊິອອກຄລິບ ແມ່ນຊິໃຫ້ເດືອດແບບນັ້ນເນາະ. ເພາະວ່າເລື່ອງຂອງເລື່ອງ ເລື່ອງຕິກມິກນີ້ແຫຼະເນາະພີ່ນ້ອງ ເພາະວ່າຕິກມິກນີ້ ເຂົາເຈົ້ານະຢາກມາເອງ ແລ້ວຕິກມິກນະໂທຫາບ່າວບອດ ເພາະວ່າເພິ່ນມີເຟສເຮົາເນາະ ແລ້ວໂທຫາວ່າຢາກຖາມນ້ອງແຕວ່າຢາກເມືອ ແລ້ວໃຫ້ບ່າວບອດນະໂທຫານ້ອງແຕໃຫ້ແດ່ນະເນາະ ໂທຫານ້ອງແຕໃຫ້ແດ່ ບ່າວບອດລະຄົ້ນຄວ້າຫາຕິດຕໍ່ໃຫ້ເພິ່ນໄດ້ຄຸຍກັນ ເພາະວ່າຕິກມິກນະຢາກມາເນາະ ແລ້ວຫາທາງອອກ ຫາທາງຫ້າມຊ່ອຍກັນ ຫ້າມເດັກນ້ອຍ ບ່າວບອດກໍຫ້າມບໍ່ຢາກໃຫ້ຕິກມິກນະມາ ເພາະວ່າເງິນຄຳກຳແກ້ວນະບໍ່ມີຫັ້ນນະ ພີ່ນ້ອງເນາະ. ແລະບາດນີ້ແຫຼະ ທາງເອື້ອຍມົດເພິ່ນລະໄດ້ເບິ່ງຄລິບວ່າບ່າວບອດນະຢາກເອົາມາ ພີ່ນ້ອງເອີຍ ຢາກເອົາມາແບບໃດ ທັງໆທີ່ບ່າວບອດນັ້ນກໍຫ້າມແລ້ວເນາະ. ລະເດືອດໃສ່ໃນຄລິບ ລະເຫັນໃນຄລິບເນາະ ລະບ່າວບອດລະຢາກເວົ້າກັບລາວແບບນີ້ ຢາກເບິ່ງ ກ່ອນຊິເວົ້າຫຍັງລະເບິ່ງຄລິບໃຫ້ມັນຈົບກ່ອນຈັ່ງຊິເວົ້າເນາະ. ເລື່ອງອັນຕິກມິກຢາກມານີ້ ເຂົາຢາກມາເອງ ໂຕເອງນະເປັນພໍ່ເຂົາ ເວົ້າງ່າຍໆຊະ ແມ່ມົດລະເປັນແມ່ລ້ຽງເຂົາ. ແມ່ລ້ຽງນີ້ບໍ່ສົມຄວນເວົ້າວ່າຊິຮັບຫຼືບໍ່ຮັບ ເພາະວ່າລູກນະມັນເປັນລູກຂອງພໍ່ຜົວ ສົມຄວນໃຫ້ຜົວນະອອກມາເວົ້າມັນຈັ່ງຖືກເນາະ. ຄັນໃຫ້ເມຍອອກມາເວົ້ານີ້ ຜົວຊິເສຍໃຈ ບໍ່ແມ່ນແນວອື່ນດອກເນາະ. ໃນເມື່ອລູກຜົວຊິບໍ່ຮັບນັ້ນແຫຼະ ໃນເມື່ອເດັກນ້ອຍເຂົາຢາກມາເອງ ມານີ້ ໃນເມື່ອບໍ່ມີບ່ອນຢູ່ບ່ອນເຊົາ ກໍຕ້ອງພໍ່ໄດ້ຮັບຜິດຊອບ ແມ່ນລະວະພີ່ນ້ອງ. ໃນເມື່ອເຂົາຢາກມາ ຄັນວ່າເຈົ້າຫ້າມໄດ້ ເຈົ້າເປັນພໍ່ ເຈົ້າກໍຕ້ອງໂທບອກເຂົາ ບໍ່ຕ້ອງມາເດີລູກ ພໍ່ບໍ່ມີເງິນ ມັນຈັ່ງຖືກ. ແມ່ນຊິມາຫາເດືອດໃສ່ຜູ້ອື່ນແບບນີ້ ມັນບໍ່ສົມຄວນອອກກ້ອງພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ບໍ່ເວົ້າຫຼາຍຢາຍຫ່າງ ນ້ອງແຕກໍມີຄຳຢາກຝາກເຖິງເອື້ອຍມົດຄືກັນ ເພິ່ນຢູ່ໃນຄລິບນີ້ແຫຼະພີ່ນ້ອງເອີຍ ມີແຕ່ວ່າໄປເບິ່ງໄປຟັງນຳກັນເລີຍເນາະພີ່ນ້ອງ. ໄປ ຕັ້ງແຕ່ໂທມາ ບ່າວບອດໄດ້ບັນທຶກ. ໂດຍ ສະບາຍດີ. ໂດຍ ສະບາຍດີ ເວົ້າດັງໆຈັກໜ້ອຍເດີ. ໂອເຄ. ເປັນຈັ່ງໃດ ໄດ້ເບິ່ງຄລິບອັນແມ່ເຈົ້າເວົ້າແລ້ວບໍ່? ໄດ້ເບິ່ງແລ້ວ ເບິ່ງມື້ນີ້ກໍເລີຍແຊັດຖາມບ່າວວຽງນີ້. ຂ້ອຍໄດ້ເບິ່ງແລ້ວ ຂ້ອຍເບິ່ງເມື່ອຄືນນີ້ຈົນຈົບ ຄືວ່າເດືອດເວົ້າແນວນັ້ນນະ ນ້ອງແຕ. ຟັງເດີ ຂ້ອຍຊິຂໍເປີດປະເດັນເວົ້າກ່ອນເດີ. ຂ້ອຍຢາກເວົ້າໃຫ້ FC ຫຼືວ່າແມ່ເຈົ້ານະເຂົ້າໃຈ. ກໍແມ່ນວ່າເພິ່ນໄດ້ເບິ່ງຄລິບນີ້ເນາະ. ແມ່ນ ຖ້າຝາກເຖິງເພິ່ນເລີຍລະຄລິບນີ້ຫະເນາະ ຖ້າເພິ່ນໄດ້ເບິ່ງຄລິບທຸກຢ່າງຕັ້ງແຕ່ອັນເລີ່ມຕົ້ນ ເພິ່ນຊິເຂົ້າໃຈເອງເນາະ. ແມ່ນ ຕາມທີ່ເບິ່ງໃນຄລິບນະ ເພິ່ນອາດຊິບໍ່ເຂົ້າໃຈ ເພາະວ່າເລື່ອງຂອງເລື່ອງນະ ຕິກມິກຢາກມາເອງ ເຂົາປິດເທີມ ນ້ອງແຕ. ຂ້ອຍລະ ແມ່ນ ບໍ່ໄດ້ສະໜັບສະໜູນໃຫ້ນ້ອງມາຢູ່ແລ້ວ ເພາະວ່າເງິນຄຳກໍບໍ່ມີຢູ່ແລ້ວ. ຂ້ອຍລະບໍ່ຢາກໃຫ້ນ້ອງເພິ່ນນະມາ ລະຖ້າຈຳເປັນ ຄັນແນວໃດກໍເຂົາຢາກມາອີ່ຫຼີ ເຂົາແນວໃດກໍມາອີ່ຫຼີ. ສົມມຸດມາຮອດເຈົ້າແລ້ວ ຂ້ອຍໄປຮັບເອົາ ມັນພໍຍ້ອງຂ້ອຍພຸ້ນ ເພາະວ່າຂ້ອຍອາສາໄປຮັບເອົາ ທັງໆທີ່ຂ້ອຍບໍ່ໄດ້ຢາກໃຫ້ເຂົາມາຫັ້ນນະ. ແມ່ນໆ. ແລ້ວຟັງອັນແມ່ເຈົ້າເວົ້າບາດນີ້ ແມ່ເຈົ້າເວົ້າວ່າ ໃຜເອົາມາຜູ້ນັ້ນຮັບຜິດຊອບ. ໃຜຊິເປັນຜູ້ເອົາມາ ໃນເມື່ອເດັກນ້ອຍເຂົາຢາກມາເອງ ຫ້າມກໍເມື່ອຍຫ້າມລະ. ນ້ອງກໍຫ້າມຄື ແມ່ນວ່ານ້ອງບໍ່ຫ້າມ. ລູກກໍລູກຕາຈ່ອຍ ໃນເມື່ອ ເວົ້າງ່າຍໆຊະ ເຊື້ອແນວໂຕເອງຢາກມາກໍໂທຫ້າມນະແມ້ ໂທເວົ້ານະແມ້ ວ່າຊິໃຫ້ເຂົາມາຫຼືບໍ່ໃຫ້ເຂົາມາກໍໄດ້. ໂທເວົ້າກັນແລ້ວມັນລູກໂຕເອງ ຊິໃຫ້ຜູ້ອື່ນບອກເຮັດແນວໃດ ລູກໂຕເອງ. ເປັນສິດນຳພໍ່ເນາະ. ເອື້ອຍມົດນີ້ລາວເປັນແມ່ນ້າ ເປັນແມ່ນ້າ ລາວເວົ້າວ່າຊິຮັບຫຼືບໍ່ຮັບນີ້ ມັນກໍບໍ່ສົມຄວນເວົ້າຢູ່ແລ້ວ ເພາະວ່າໂຕເອງນະມັນບໍ່ແມ່ນແທ້ໆ ໃຫ້ພໍ່ເຂົານະເປັນຜູ້ເວົ້າ ມັນຈັ່ງຖືກ. ອັນນີ້ລາວເປັນຄົນເວົ້າ. ຄັນເວົ້າອອກມາແບບນັ້ນນະ ພໍ່ຈ້ອຍຊິບໍ່ເສຍໃຈບໍ່ ເວົ້າວ່າຊິບໍ່ຮັບໄດ້ມາ ທັງໆທີ່ເປັນລູກຂອງຕາຈ້ອຍຜົວລາວບາດນີ້. ຕາຈ້ອຍລະຊິບໍ່ເສຍໃຈບໍ່ ໃນເມື່ອເມຍໂຕເອງເວົ້າແບບນັ້ນ? ໃນເມື່ອລູກຊິມາບໍ່ມີບ່ອນເພິ່ງ ບໍ່ມີບ່ອນອາໄສ ລາວເວົ້າວ່າຊິບໍ່ຮັບ. ມື້ວານນີ້ເພິ່ນບໍ່ຢູ່ບໍ່ ເພິ່ນໄປໃສ? ນ້ອງໄດ້ເບິ່ງຄລິບ ນ້ອງເບິ່ງຈົນຈົບພຸ້ນແຫຼະ. ຫັ້ນນະ. ນ້ອງກໍເລີຍແຊັດຖາມບ່າວວຽງ ນ້ອງວ່າ ເພາະວ່າໃນວັນທີນະ ມັນບໍ່ໄດ້ຂຶ້ນເດ້ເນາະ ວ່າວັນທີ 4 ວັນທີເທົ່ານັ້ນ ວັນທີນີ້ ນ້ອງເລີຍແຊັດຖາມ. ແມ່ນ ຂ້ອຍກໍງຶດຢູ່ ການທີ່ເບິ່ງເນາະ ນ້ອງແຕ ການທີ່ເບິ່ງຄລິບແຕ່ລະຄລິບນີ້ ມີໃຜສະໜັບສະໜູນໃຫ້ນ້ອງຕິກມິກມາ? ທາງພໍ່ໃຫຍ່ວັນຢູ່ພຸ້ນລາວກໍຫ້າມແລ້ວ ແຕ່ວ່າເດັກນ້ອຍເຂົາຢາກມາບ້ານເກີດ ເຂົາຢາກມາຫຼິ້ນ. ແມ່ນ ເຂົາຢາກມາ ຫຼິ້ນ ປິດເທີມແລ້ວເຂົາຊິກັບໄປອີກຫັ້ນນະ. ລາວລະບໍ່ໄດ້ເຂົ້າໃຈ ລາວບໍ່ໄດ້ມາຢູ່ເລີຍດອກ. ຄັນວ່າດ້າມມື້ສອງມື້ເຂົາມາບໍ່ຮັບ ໂຢ. ບັດນີ້ນ້ອງຊິເວົ້າ ຄືລາວເວົ້າວ່າລາວເປັນຫ່ວງອ້າຍນ້ອງຢູ່ບ້ານ ລາວໄປກິນເຂົ້າເຮືອນແມ່ເຖົ້າແກ້ວ ລາວກໍເວົ້າໃສ່ ເພິ່ນວ່າແນວນີ້ຫັ້ນນະ ເວົ້າລົງຄລິບນະ. ອັນນີ້ກະຄືນ້ອງເວົ້າຫັ້ນແຫຼະ ອັນນີ້ມັນກະບໍ່ສົມຄວນເວົ້າເນາະ. ຂ້ອຍຊິຂໍເວົ້າອີກຢູ່ປະເດັນນີ້ກໍໄດ້ນ້ອງແຕ ເລື່ອງບ່າວໂອຍອ້າຍເຈົ້ານີ້ກໍໃນເມື່ອປະຫວັດລາວກໍບໍ່ດີຢູ່ແລ້ວ ທັງໆທີ່ເຮືອນຫຼັງນີ້ເຮົາກໍສ້າງຍັງບໍ່ແລ້ວເນາະ ເຮົາກໍບໍ່ຢາກໃຫ້ລາວມາວົນປານໃດ ບໍ່ຢາກໃຫ້ມັນມີດຣາມາເກີດຂຶ້ນຫັ້ນນະ. ຄັນລາວມາແລ້ວມັນຊິເປັນການແນວນັ້ນແນວນີ້ ແລ້ວມັນຊິດຣາມາຂຶ້ນ. ແມ່ນຫັ້ນແຫຼະ. ມາລະມາ ແຕ່ລະເທື່ອຍ່າງມາຖາມຫາກິນເຂົ້າໂລດ ບໍ່ຕິລາວ ລາວຫິວ ລາວບໍ່ມີບ່ອນກິນ. ແມ່ນ. ແຕ່ວ່າເຮົາເວົ້າຊ່ຳນັ້ນບັດຊິຜິດ ຜິດບໍ່ຊະ ຜິດໃນເມື່ອເວົ້າຄວາມຈິງກໍຜິດບໍ່ຊະ? ມີແຕ່ແນວຜິດນະ. ຮະ? ນ້ອງແຕ ມີຫຍັງຊິເວົ້ານີ້ນ້ອງແຕ? ຮະ? ມີຫຍັງຊິເວົ້າເຈົ້າບາດນີ້? ນ້ອງກະຊິເວົ້າ ຝາກເວົ້າຮອດລາວແຫຼະ ລາວເວົ້າວ່າ ແລ້ວແບບລາວເວົ້າກະ ອັນນີ້ບໍ່ແມ່ນວ່ານ້ອງເວົ້າເນາະ ລາວກໍເວົ້າຫຼາຍສິ່ງຫຼາຍແນວ ເວົ້າກັບເຈົ້າ ເວົ້າກັບນ້ອງເຈົ້າ ແລ້ວແບບລາວເວົ້າວ່າ ຫ້າມໄປສົນ ຫ້າມໄປວົນນຳເຂົາຫຼາຍເດີ ເອົາ ບໍ່ໃຫ້ສົນບໍ່ໃຫ້ວົນຈັ່ງໃດ ເພາະວ່າພວກເພິ່ນກະເຮັດເຮືອນໃຫ້ເຮົາ ວ່າແນວນີ້ ແລ້ວເພິ່ນກໍເລີຍວ່າ ກະຕາມແຕ່ມຶງ ມຶງບໍ່ຟັງກູກະເລື່ອງຂອງມຶງວ່າ ເອົ້າ. ລາວບອກບໍ່ໃຫ້ ທາງນ້ອງຟັງ ລາວບອກນະ ບໍ່ໃຫ້ເຈົ້າສົນວົນນຳໄດ້ຂ້ອຍ. ແມ່ນ. ເອື້ອຍມົດນະບໍ່? ແມ່ນ ອັນນີ້ບໍ່ແມ່ນວ່ານ້ອງເວົ້າເພິ່ນດອກ ມັນແມ່ນຄວາມຈິງ ເພິ່ນໂທບອກມາ ໂທມື້ນັ້ນ ໂທມາແຫຼະ ນ້ອງ ແລ້ວນ້ອງເວົ້ານຳດີໆ ນ້ອງເວົ້າວ່າໂທມາຫຍັງ ແລ້ວເພິ່ນວ່າ ໂອ້ ເຫັນແລ້ວບໍ່ວ່າຄລິບນະ ຕິກກັບມິກນະຢາກມາ ວ່າໂທຫາບ່າວບອດນະ ວ່າ ເອົ້າ ກະເຫັນຫັ້ນແຫຼະວ່ານ້ອງກະໄດ້ລົມຄືກັນ ນ້ອງເລີຍວ່າແນວນີ້. ແລ້ວວ່າ ເອົາ ມັນເປັນແນວໃດວະ ຄືວ່າຢາກເອົາເຂົາມາວະ ບໍ່ຕ້ອງໃຫ້ເຂົາມາດອກ ເຂົາມາເຂົາຊິໄປຢູ່ໃສ. ເອົາ ກະແລ້ວນ້ອງເລີຍວ່າ ເອົາ ກະເຈົ້າເວົ້າເອງວ່າ ເຈົ້ານະຊິໃຫ້ເຂົາໄປຢູ່ນຳ ມື້ນ້ອງເມືອນະກະແມ່ນວ່າ ເພິ່ນກະເວົ້າແນວນີ້ວ່າ ເອີ ໄປເອົາເຂົາແດ່ ເຂົາຢາກມາ ເພິ່ນວ່າແນວນີ້ຫັ້ນນະ. ແລ້ວນ້ອງກໍເລີຍວ່າ ບໍ່ຕ້ອງເອົາເຂົາມາດອກ ເຂົາຍັງຮຽນຢູ່ ຕອນນັ້ນເຂົາຍັງຮຽນຢູ່ເດ້ ເຂົາກໍຍັງບໍ່ຢາກມາ ເພິ່ນນະຢາກໃຫ້ລົງໄປເອົາແນວນີ້ຫັ້ນນະ. ເພິ່ນນີ້ກໍເວົ້າວ່າ ບໍ່ຕ້ອງວົນນຳເຂົາຫຼາຍແນວນີ້. ເອົ້າ ນ້ອງກໍເລີຍວ່າ ເອົ້າ ບໍ່ວົນຈັ່ງໃດ ວ່າບໍ່ວົນ ກໍພວກເພິ່ນເຮັດເຮືອນໃຫ້ ບໍ່ແມ່ນວ່າ ເອີ ເຮັດເຮືອນໃຫ້ແລ້ວພັດຊິລືມບຸນຄຸນເພິ່ນຈັ່ງຊັ້ນຈັ່ງຊີ້ ໄປທາງໃດກໍເພິ່ນພາໄປ ນ້ອງເລີຍເວົ້າແນວນີ້. ດີແລ້ວນ້ອງແຕ ແນວໃດສົມຄວນຟັງກໍຟັງ ແນວໃດບໍ່ສົມຄວນຟັງກໍບໍ່ຟັງ ເຈົ້າກໍໄດ້. ແມ່ນ ບໍ່ແມ່ນໄດ້ວ່າບໍ່ໃຫ້ເຈົ້າຟັງຄວາມພໍ່ແມ່ກໍໄດ້ ອັນນີ້ກໍໄດ້. ບໍ່ແມ່ນແນວນັ້ນບ່າວເອີຍ ຈັກໜ້ອຍວ່າ FC ຊິເຂົ້າໃຈຜິດອີກວ່າຟັງແຕ່ທາງນີ້ ມັນບໍ່ແມ່ນ ເພາະວ່ານ້ອງນະ ແນວຟັງນ້ອງກໍຈັ່ງຟັງເນາະ ພໍ່ແມ່ບອກກະ ແບບຄືເພິ່ນເວົ້າແນວນີ້ນະ ນ້ອງແບບ ນ້ອງບໍ່ເຫັນດີນຳໃດ ເພິ່ນເວົ້າ ເອີ ບໍ່ຕ້ອງວົນນຳຫຼາຍເດີ ແນວນີ້ຫັ້ນນະ. ເອີ ຈັກຊິວ່າແນວໃດເນາະ. ເພາະວ່າ ແລ້ວເຈົ້າຄິດແນວໃດສະບາດນະ? ນ້ອງຄິດວ່າ ໂອ້ ຄືນ້ອງວ່າແຫຼະ ກີ້ນີ້ນ້ອງຕົນ ເອີ ນ້ອງດີນຳເພິ່ນແລ້ວ ເພິ່ນພັດມາເວົ້ານຳນ້ອງແບບນີ້ອີກຫັ້ນນະ. ຍອມເລີຍຂ້ອຍ. ແມ່ນ ຍອມໃນເມື່ອ ຍອມລາວ ຍອມລາວເວົ້າໃນຄລິບວ່າໃຜເອົາມາຜູ້ນັ້ນລ້ຽງ ມັນບໍ່ມີໃຜດອກເອົາມານະ ໃນເມື່ອເດັກນ້ອຍເຂົາຢາກມາເອງ ເຈົ້າຜູ້ເປັນພໍ່ເປັນແມ່ບໍ່ຮັບແລ້ວ ແຮ່ງຈະມີໃຜຮັບ ແມ່ນລະວະ? ແມ່ນ ເພາະວ່າເຂົາກໍຍັງນ້ອຍເນາະ. ເດັກນ້ອຍຕົກທຸກໄດ້ຍາກ ກໍມີແຕ່ພໍ່ແມ່ແລ້ວລ້ຽງ ມັນບໍ່ກ່ຽວກັນດອກວ່າເຈົ້າມີງານການທຳຫຼືບໍ່ມີ ເພາະວ່າເຈົ້າເປັນພໍ່ເປັນແມ່ ທຸກຫຼືຮັ່ງກໍຕ້ອງໄດ້ຮັບລູກໂຕເອງ. ແມ່ນ ເນາະ. ແມ່ນ ໃນເມື່ອມັນບໍ່ມີໃຜຢູ່ແລ້ວໄປເອົາເຂົາເອົາມານະ ໃນເມື່ອເຂົາຢາກມາເອງ ຫ້າມກໍຫ້າມບໍ່ໄດ້ແລ້ວ. ຄັນວ່າເຈົ້າຮັບຜິດຊອບໄດ້ກໍໂທບອກເຂົານະ ບໍ່ຕ້ອງມາເດີ ຄັນວ່າເຈົ້າຫ້າມໄດ້. ແມ່ນ ນ້ອງເລີຍ ນ້ອງກໍຄືບອກເພິ່ນຢູ່ມື້ນັ້ນແຫຼະ ນ້ອງເລີຍວ່າ ຖ້າແມ່ນວ່າເອື້ອຍໄດ້ລົງກະອ່າງ ເອື້ອຍຊິໃຫ້ຊຸມໂຕນຳຂວາມາຫາເອື້ອຍ ແລ້ວບັດຈັກແນວໃດ ຈັກຊິໄດ້ລົງຫຼືບໍ່ ນີ້ຍັງບໍ່ໄດ້ໂທບອກເພິ່ນຢູ່. ເບິ່ງຄລິບລາວເບິ່ງບໍ່ໄດ້ເຂົ້າໃຈ ຂ້ອຍວ່າລາວເບິ່ງບໍ່ໄດ້ສຸດວ່າ. ເອົ້າ ລາວເວົ້າວ່າລາວເບິ່ງຜ່ານໆໄປຊື່ ລາວວ່າເບິ່ງຫຼາຍກໍອີ່ຕົນລູກລາວວ່າ. ຮະ? ລາວວ່າເບິ່ງຄລິບກໍເບິ່ງຜ່ານໆໄປຊື່ໆ ລາວວ່າບໍ່ໄດ້ເບິ່ງຫຼາຍ ອີ່ຕົນລູກ ເພິ່ນວ່າ. ເອີ ຄັນເບິ່ງເຂົ້າໃຈກໍໂທມາຖາມ ເຟສກໍມີເນາະ ເປັນແນວໃດ ເຂົາຢາກມາບໍ່ ຫຼືວ່າຈັ່ງໃດ ຫຼືວ່າເຈົ້າຢາກໃຫ້ເຂົາມາເອງ ກໍຖາມຕົວະ ຊິອອກມາເດືອດເຮັດຫຍັງ ມັນມີເຫດຜົນໃດລາວອອກມາເດືອດໃນຄລິບ ອອກອາກາດທົ່ວໂລກ ແມ່ນລະວະ? ແມ່ນ ເລື່ອງມັນກຳລັງຈົບໄປກີ້ນີ້ເນາະ. ເອີ ກໍຄືນ້ອງວ່າແຫຼະ ຮູບແບບ ເອີ ນ້ອງ ຄືນ້ອງບໍ່ໄດ້ຄິດ ເອີ ນ້ອງວ່າຊິສ້າງກະເສາະກະແສວ່າ ເອີ ຈັ່ງຊັ້ນຈັ່ງຊີ້ ຫຼືຄືບາງຄົນເຂົາກໍຄິດແນວນີ້ນະ ມັນບໍ່ແມ່ນ. ຄືນ້ອງເບິ່ງຢູ່ຊື່ ນ້ອງເລື່ອນຢູທູບໄປ ແລ້ວນ້ອງເຂົ້າໄປເບິ່ງໃນຊ່ອງບ່າວວຽງ ມື້ນີ້ ເຂົ້າໄປເບິ່ງ ແລ້ວເພິ່ນໄປເວົ້າແນວນັ້ນ ແລ້ວນ້ອງກໍເລີຍແຊັດຖາມບ່າວວຽງວ່າຄລິບນີ້ຕັ້ງແຕ່ມື້ໃດ ເພາະນ້ອງບໍ່ໄດ້ເຫັນວັນທີຂຶ້ນເດ້. ແລ້ວບ່າວວຽງວ່າມື້ວານນີ້ ເພິ່ນວ່າ. ແລ້ວນ້ອງກໍເລີຍວ່າ ມັນ ໂຕຄຳເພິ່ນເວົ້າອອກມານະ ມັນບໍ່ແມ່ນຄວາມຈິງ ເພາະວ່າເຂົາຢາກມາ ບໍ່ແມ່ນວ່າ ເອີ ບ່າວບອດຊິໄປເອົາເຂົາມາຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນ. ທັງໆທີ່ຂ້ອຍແຮ່ງບໍ່ໄດ້ກ່ຽວຫຍັງແລ້ວ ເພາະວ່າເຂົານະຢາກຕິດຕໍ່ເຈົ້າ ເຂົາລະໂທມາຫາຂ້ອຍ ທຳອິດນະໂທມາຫາ ບ່າວບອດໂທຫາເອື້ອຍແຕໃຫ້ແດ່ ຂ້ອຍບໍ່ມີເຟສລາວ. ເຂົາໂທມານະ ເປັນແນວໃດ? ຂ້ອຍຖາມ ເຂົາບອກວ່າເຂົາຢາກມາ ພໍ່ໃຫຍ່ວັນກໍບອກໃຫ້ຂ້ອຍນີ້ຕິດຕໍ່ແຕໃຫ້ແດ່ ຢາກພູດຄຸຍ. ເຂົາຢາກມາ ເພິ່ນກໍບໍ່ຢາກໃຫ້ມາຄືກັນ ທາງນັ້ນເດ້ ນ້ອງກໍເລີຍເວົ້າ. ເອີ ທາງນັ້ນກໍບໍ່ຢາກໃຫ້ມາ ເຮັດຈັ່ງໃດກໍວ່າຊິມາ ຊິມາແນວນີ້ຫັ້ນນະ ບັດນີ້ນະ. ທັງໆທີ່ຂ້ອຍນະເປັນສື່ ເປັນອັນຜູ້ອັນແລ່ນເລື່ອງໃຫ້ຫັ້ນນະ ເຂົາຢາກມາເອງຫັ້ນນະ. ແລ້ວຂ້ອຍໄປຕິດຜິດຫຍັງ ຈັ່ງມາເດືອດໃສ່ຂ້ອຍນະ? ເຫດຜົນຫຍັງກໍ ຜິດຊະເນາະ. ເຫດຜົນມີນະກວ່າ ໃຫຍ່ແລ້ວກໍຕ້ອງມີເຫດຜົນລະວ່າ ໄຕ່ຕອງຕັ້ງແຕ່ຕົ້ນພຸ້ນ ຈັ່ງຮູ້ຈັກລະວ່າ. ອັນນີ້ກໍຝາກບອກເຈົ້າວ່າ ບໍ່ໃຫ້ວົນວາຍກັບໄທຂ້ອຍ. ບໍ່ວົນວາຍແບບໃດ ແຕ່ຂ້ອຍເຮັດເຮືອນໃຫ້ເຈົ້ານີ້. ກະອັນນັ້ນແລ້ວ ນ້ອງເລີຍວ່າ ກະ ບໍ່ໃຫ້ວົນວາຍແບບໃດ ແລ້ວນ້ອງກໍເລີຍວ່າ ເພິ່ນເວົ້າເພິ່ນກໍມີເຫດຜົນ ເພາະວ່າ ຄັນເຈົ້າຟັງຄວາມລາວແລ້ວ ເຈົ້າຊິບໍ່ໄດ້ເຮືອນເດີ ນ້ອງແຕ ຊິບອກໃຫ້. ອັນນັ້ນແຫຼະ ນ້ອງກໍເລີຍວ່າ ໂອ້ຍ ຢ່າແລ້ວ ນ້ອງວ່າ ແລ້ວເພິ່ນກໍຮ້າຍນ້ອງເລີຍ ນ້ອງ ແລ້ວເພິ່ນກໍວາງສາຍ ເອີ ມຶງບໍ່ໃຫ້ກູບອກກໍເທົ່ານີ້ແຫຼະ ເພິ່ນວ່າ ເອີ ກໍຢ່າແລ້ວວ່າ. ດີແລ້ວ ເອື້ອຍຈູລີລາວກໍອອກມາອັນເວົ້າຢູ່ເດ້ ມື້ເຊົ້ານີ້ເຫັນໃນຄລິບເວົ້າເລະຢູ່. ແມ່ນ ນ້ອງກໍເບິ່ງຄືກັນ. ເອື້ອຍມົດເວົ້າແບບນັ້ນບໍ່ຖືກ ລາວກໍວ່າເນາະ. ແມ່ນ. ເພິ່ນແຮ່ງຮູ້ຈັກຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້. ເພິ່ນຄືລາວເວົ້າເນາະ ລາວຝັນເຫັນລາວວ່າ ເວົ້າວ່າ ເອີ ລາວນະເປັນຄົນເວົ້າຕົງໆ ລາວວ່າ ມັນຕົງ ມັນກໍຕົງບໍ່ຖືກແລ້ວ ຕົງແບບນີ້. ເອີ ຕົງກໍຕົງບໍ່ຖືກ ແມ່ນຢູ່ ຕົງ ການເວົ້າຕົງມັນກໍເປັນເລື່ອງດີ ແຕ່ວ່າຕົງທາງທີ່ບໍ່ຖືກ ບໍ່ຖືກແລ້ວ ລູກຜົວໂຕເອງ ໂຕເອງເພິ່ນອອກມາເວົ້າວ່າບໍ່ຢາກຮັບຈັ່ງຊັ້ນຈັ່ງຊີ້ ທັງໆທີ່ເຂົາຢາກມາຫຼິ້ນບ້ານໂຕເອງ. ເດັກນ້ອຍນະ ເຂົາຢາກມາຫຼິ້ນບ້ານໂຕເອງ ຊິໄປໂຍນໃຫ້ຜູ້ອື່ນຮັບຜິດຊອບບໍ່ຊະ? ກໍພໍ່ມັນລະວ່າຮັບຜິດຊອບ. ຕາມຄິດລາວກໍແນວນັ້ນແຫຼະ ລາວຄິດນະ. ແມ່ນຢູ່ ໂຕເອງທຸກຍາກກໍໄດ້ ກໍໂທບອກລູກໂຕເອງລະວ່າ ບໍ່ຕ້ອງມາເດີ ແມ່ບໍ່ໄດ້ມີເງິນໃດກໍພໍນະ ກໍຈົບລະ ຊ່ຳນັ້ນລະ ຊິເວົ້າຍືດຍາວໄປຖິ້ມຄວາມຜິດໃຫ້ຜູ້ອື່ນເຮັດຫຍັງ? ຄືແບບທາງເຮົາກໍບໍ່ຮູ້ຫຍັງເນາະ ບໍ່ແມ່ນວ່ານ້ອງພ້ອມນັ້ນພ້ອມນີ້ໃດ ເພາະວ່າມັນກໍແມ່ນ ຄືລາວໄປເວົ້າແບບໜຶ່ງ ລາວນັ້ນແບບໜຶ່ງ ລາວບໍ່ໄດ້ເວົ້າລົງຄລິບແບບໜຶ່ງ ລາວພັດໄປເວົ້າລົງຄລິບແບບໜຶ່ງ ແນວນີ້ຫັ້ນນະ. ເລື່ອງຂອງເລື່ອງນີ້ ປິກນິກຊິມາຫຼືບໍ່ມານີ້ ທາງທີ່ດີລະ ບໍ່ໃຫ້ລາວເວົ້າເຖິງ ມີແຕ່ເຈົ້າໂທບອກລາວ ເວົ້າອອກຄລິບອອກຫຍັງ ມັນເດືອດແບບນັ້ນນະ. ຄືນ້ອງເວົ້າແຫຼະ ຄັນແມ່ນວ່າປິກນິກໂທ ບາດນີ້ເຈົ້າມີກໍຮັບວ່າ ເອີ ໂທໄປຫາເອື້ອຍເອງໂລດ ນ້າບ່າວບໍ່ຮູ້ ບາດນີ້. ເອີ ແຕ່ຂ້າອັນຂ້ອຍເອົາເຟສເຈົ້າໃຫ້ເຂົາແລ້ວນີ້ ຂ້ອຍກໍບໍ່ໄດ້ຄຸຍກັບເຂົາເລີຍເດ້. ເຂົາກໍບໍ່ໄດ້ໂທໄປບໍ? ບໍ່ ເພາະວ່າເຂົາໄດ້ຄຸຍກັບເອື້ອຍເຂົາໂດຍຕົງແລ້ວເດ້ ເຂົາຊິໂທມາຫາຂ້ອຍເລື່ອງໃດ? ໃນເມື່ອຖ້າເຈົ້າຄຸຍກັນເອງ ມັນບໍ່ກ່ຽວກັບຂ້ອຍຢູ່ແລ້ວ. ຕອນນັ້ນນ້ອງຍັງບໍ່ໄດ້ຮັບຊື່ເຟສຊື່ໆເນາະ. ມື້ນັ້ນລະເຂົາບໍ່ຈັກເຟສເຈົ້າ ຂ້ອຍລະເອົາເຟສເຈົ້າໃຫ້ ໃຫ້ຄຸຍກັນເອງ ຂ້ອຍກໍບອກແນວນັ້ນ. ເລື່ອງຊິມາບໍ່ມາກໍຂ້ອຍບໍ່ມີສິດຕັດສິນໃຈໃຫ້ ຂ້ອຍໄດ້ແຕ່ອອກຄວາມຄິດເຫັນວ່າ ຖ້າບໍ່ຈຳເປັນລະບໍ່ຢາກໃຫ້ມາ ຂ້ອຍເວົ້ານະເນາະ. ແມ່ນລະວ່ານ້ອງແຕ? ແມ່ນໆ. ແລ້ວບັດຊິມາຮ້າຍຂ້ອຍເຮັດຫຍັງ? ຜູ້ຮ້າຍຂ້ອຍນະ ມັນຮ້າຍຂ້ອຍເລື່ອງໃດຫັ້ນນະ? ຂະໜາດນ້ອງຍັງບໍ່ຮູ້ ເອົາ ຮ້າຍເລື່ອງໃດ? ທັງໆທີ່ຂ້ອຍເປັນຜູ້ຊ່ອຍເຫຼືອຄົ້ນຄວ້າເຟສໃຫ້ເຂົາໄດ້ຄຸຍກັນ ເຮືອນຂ້ອຍກໍມາຄຸມງານ ມາເຮັດໃຫ້ເຮືອນເຈົ້າກໍໄດ້ ເພື່ອໃຫ້ປິກນິກໄດ້ມາມີບ່ອນຢູ່ບ່ອນຊົນ ແລ້ວໄປຊິຮ້າຍຂ້ອຍເຮັດຫຍັງບາດນີ້? ເອົ້າ ເລື່ອງຫຍັງເນາະ? ເຈົ້າເຂົ້າໃຈຢູ່ບໍ່ບາດນີ້? ເຂົ້າໃຈຫັ້ນແຫຼະ ນັ້ນແຫຼະນ້ອງ ແບບນ້ອງຢາກແຊັດຖາມ ເອົ້າ ເຫດຜົນຫຍັງລາວຄືໄປເວົ້າແນວນັ້ນ ເວົ້າວ່າ ແບບລາວເວົ້າຢາກຄ້າຍໆວ່າ ເອີ ບ່າວບອດນີ້ຢາກເອົາເດັກນ້ອຍນັ້ນມາ. ເອີ ອັນນັ້ນລະຂ້ອຍຈັ່ງອັນຢາກຮ້າຍນະ ໃຫ້ລາວເຂົ້າໃຈໃໝ່ ເພາະວ່າຄົນບໍ່ໄດ້ຜິດກັນ ຢູ່ດີໆຊິມາເວົ້າໃຫ້ໂຕເອງກັບ ໃຫ້ເອື້ອຍມົດກັບຂ້ອຍນີ້ຊິຜິດກັນຍ້ອນບໍ່ເຂົ້າໃຈຊື່ນີ້. ລາວບໍ່ໄດ້ເບິ່ງຄລິບບໍ່ ຂ້ອຍຈັ່ງວ່າ ວ່າຂ້ອຍນີ້ຢາກເອົາມາ ຢາກເອົາມາ ຂ້ອຍຊິຢາກເອົາມາເຮັດຫຍັງ? ຫຼານກໍບໍ່ແມ່ນເນາະ ຫຼານກໍບໍ່ໄດ້ແມ່ນ ເງິນ ພີ່ນ້ອງກໍບໍ່ແມ່ນ. ເອີ ມັນແລ້ວແຕ່ເຂົາໄດ໋ ເຂົາຢາກມາກໍເລື່ອງຂອງເຂົາ ບໍ່ຢາກມາກໍແລ້ວແຕ່ແລ້ວ. ແມ່ນລະວ່ານ້ອງແຕ? ແມ່ນໆ. ເອີ ຈັກຊິວ່າແນວໃດເນາະ ອັນນີ້ກໍໄດ້ ເບິດຄຳຊິເວົ້າ. ຮະ? ມາກັບລູກສາວບໍ່ມື້ນີ້? ແມ່ນ ລູກສາວກໍມາ ລຸງນັ່ງຢູ່ເຮືອນ ກຳລັງເຮືອນສາວເທືອງພຸ້ນນະ ມັນຮ້ອນຫຼາຍ. ພາໄປເບິ່ງເຮືອນແດ່ເດີຈັກໜ້ອຍ. ຢາກເບິ່ງເຮືອນບໍ່? ແມ່ນ. ເບິ່ງ ຊິພາລົງເບິ່ງນີ້ຊັ້ນນະ. ໂອເຄ ເວົ້າຊ່ຳນັ້ນລະ ຝາກເຖິງເອື້ອຍມົດໃຫ້ລາວເບິ່ງແດ່ເນາະ. ແມ່ນ ໆ. ບ່າວບອດນະບໍ່ໄດ້ຢາກເອົາມາ ເອື້ອຍມົດເອີຍ ຂ້ອຍຊິຝາກເຖິງໃນຄລິບນີ້ລະ. ຟັງ ຂ້ອຍຊິບອກເອື້ອຍມົດກ່ອນ ຄັນລາວເບິ່ງ. ບ່າວບອດນະບໍ່ໄດ້ແມ່ນເປັນຜູ້ຢາກເອົາມາເດີ ເອື້ອຍມົດເດີ ເຂົານະຢາກມາເອງ. ລະເຂົາມາລະຊິຫາທາງແກ້ແບບໃດຫັ້ນນະ ລະປຶກສາກັນ ບໍ່ແມ່ນຊິໃຫ້ມາເດືອດຮ້າຍກັນແບບນັ້ນ ມັນບໍ່ຖືກເນາະ. ແມ່ນໆ ເຂົາຢາກມາແລ້ວ ຄັນສົມມຸດວ່າເຈົ້າຫ້າມບໍ່ໃຫ້ເຂົາມາໄດ້ ເຈົ້າກໍໂທບອກເຂົາ ຊິມາເດືອດໃສ່ຂ້ອຍວ່າຂ້ອຍຢາກເອົາມານີ້ ມັນບໍ່ແມ່ນແລ້ວ. ເບິ່ງຄລິບແຕ່ລະຄລິບໃຫ້ຈົບເດີ ເອື້ອຍມົດເດີ. ເລື່ອງບ່າວໂອຍຄືກັນນີ້ ລາວມາວົນມາຫາກິນເຂົ້າກິນນ້ຳແຕ່ລະມື້ນີ້ ເຮົາກໍບໍ່ຢາກໃຫ້ມາວົນປານໃດ ເພາະວ່າປະຫວັດເພິ່ນນະບໍ່ຄ່ອຍດີປານໃດ ກໍຄືຮູ້ຫັ້ນແຫຼ້ວ. ຢ້ານມາລະປ້າແກ້ວລະບໍ່ສະບາຍໃຈປານໃດ ຄືລາວເວົ້າຫັ້ນແຫຼ້ວ. ອ້າວ ທາງໃດບໍ່ມີສັນຍານ. ເອົາ ພີ່ນ້ອງເອີຍ ໄດ້ພູດຄຸຍແລ້ວກໍຈັກຊິວ່າແນວໃດລະ ເລື່ອງນີ້ ບ່າວບັດແຮ່ງຫຼີກກັບເດືອດກັບດຣາມາຢູ່ ຍັງມີຢູ່ພີ່ນ້ອງເອີຍ ກໍບໍ່ເຂົ້າໃຈຄືກັນ. ເອື້ອຍມົດເພິ່ນບໍ່ເຂົ້າໃຈບໍ່ ບໍ່ໄດ້ເບິ່ງຄລິບບໍ່ເນາະ. ເຮົາກໍບໍ່ໄດ້ວ່າຮ້າຍກັບລາວດອກ ມີແຕ່ວ່າຝາກໃຫ້ລາວເຮັດຊິເວົ້າຫຍັງກໍເບິ່ງຄລິບຈົບກ່ອນເນາະ. ວ່າແຕ່ໝູ່ຜູ້ອື່ນຢາກເອົາມາຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນເນາະ. ໂອ້ຍ ໜັກແລ້ວໄປໝົດນີ້ ແມ່ນລາວກິນເຫຼົ້າເມົາອີກແລ້ວບໍ່ພີ່ນ້ອງ? ລາວຈັ່ງເວົ້າເດືອດໄປມົ້ວຊົ່ວແບບນັ້ນເນາະ. ຈັກຊິວ່າແນວໃດລະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບຄລິບລົງພຽງສ່ຳນີ້ສາກ່ອນເດີພີ່ນ້ອງເດີເນາະ. ມີແຕ່ວ່າຝາກ FC ເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ ເປັນກຳລັງໃຈ. ເຮົາຊິຕັ້ງໃຈເຮັດເຮືອນຫຼັງນີ້ໃຫ້ແລ້ວ ເຮົາຊິຂຶ້ນຕິດບານປະຕູພີ່ນ້ອງເອີຍເນາະ ເພາະວ່າບານປະຕູຍັງບໍ່ແລ້ວ ຕິດບານໂປ່ງຢ້ຽມມັນນະ ຊ່ອຍຊ່າງເພິ່ນປັບໜ້າດິນ ແລ້ວກະເຮັດບັນໄດຢູ່ລ່າງນີ້ເນາະ. ໂອເຄ ບາດນີ້ພີ່ນ້ອງເອີຍ ຄລິບນີ້ກໍສະບາຍດີເດີພີ່ນ້ອງເດີ.